ເອົາ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄອນຊົນນະບົດຄືເກົ່າພີ່ນ້ອງເອີຍ. ມື້ນີ້ກະມາພົບພໍ້ກັບບັນຍາກາດແດດໆເນາະ ແດດຄືເກົ່າ. ມື້ນີ້ບ່າວຄອນກະມາເອົາມັນຕົ້ນສັບພະລັງ ມັນສັບພະລັງຂຶ້ນລົດຄືເກົ່າເນາະ. ນີ້ລົດກວ່າ ລົດອິນຣອຍຄືເກົ່າເນາະ ມື້ນີ້ເນາະ. ເພາະວ່າສວນມັນກະ ດິນກະບໍ່ໄດ້ພຽງປານໃດເນາະ ເພາະວ່າມັນເປັນຄອຍເນາະ ລົດດາມມັນກະຈະໄປບໍ່ໄດ້ຄືເກົ່າ ກະເລີຍໄດ້ເອົາລົດອິນຣອຍຄືເກົ່າພີ່ນ້ອງເອີຍ. ບັນຍາກາດແດດໆເນາະ ຕອນນີ້ລົດກະກຳລັງຖອຍໜ້າຖອຍຫຼັງຢູ່ເນາະ ຊິຂຶ້ນເກັບມັນຂຶ້ນເທິງໄປເລີຍເນາະ. ໂຊເຟີກະຄົນເກົ່າ ນາຍທະຫານຄົນເກົ່າພີ່ນ້ອງ. ອາຍຸຕຳເຮົາອີກ. Jauh gerak tu. Ayak. Gerak met. Khăn phong sui gah. ເອົາ ຍາວບັດນີ້ ຍັງບໍ່ໃສ່ມັນ ມັນກໍເລີຍຄາເດ້ເນາະ ມັນຄວັດ ພີ່ນ້ອງເອີຍ ເບິ່ງ ມັນອັນນັ້ນເນາະ ມັນປິ່ນຕີນເນາະ. ຖ້າວ່າໃສ່ມັນນີ້ມັນຈະໜັກ ມັນກໍຈະບໍ່ຄາເນາະ. ເອົາ ເກັບເດີ ເກັບເດີ ເກັບໄວໆເນາະ ມັນຈະໄດ້ສຳເລັດໄວໆ ເພາະວ່າມັນແດດອີ່ຫຼີມື້ນີ້ພີ່ນ້ອງເອີຍ. ເບິ່ງຄົນເກັບກໍບໍ່ຫຼາຍຊ້ຳເນາະ ແລ້ວກໍຄົນທີ່ໂຍນຂຶ້ນລົດກໍບໍ່ຫຼາຍຊ້ຳ. ຂຶ້ນລົດແລ້ວກໍບໍ່ຫຼາຍເນາະ ປະມານໂຕນປາຍນີ້ແຫຼະພີ່ນ້ອງເອີຍ. ຫາກໍຂຶ້ນລົດເນາະ ຫາກໍເອົາຂຶ້ນປະມານໂຕນປາຍນີ້ແຫຼະ. ແດດກໍແດດອີ່ຫຼີອີ່ຫຼໍພີ່ນ້ອງເອີຍ. ເບິ່ງ ຈັບເຫຼັກລົດນີ້ຊື່ໆກໍ ປາດໂທ້ ຮ້ອນໆ ອັນນີ້. ຕອນນີ້ກໍກຳລັງໂຍນມັນຂຶ້ນລົດຢູ່ເນາະ ໃສ່ກະເປົາແລ້ວກໍໂຍນຂຶ້ນເອົາ. ອ້າວ ຕອນນີ້ກະພາກັນພັກຜ່ອນກ່ອນໜ້ອຍໜຶ່ງພີ່ນ້ອງເອີຍ. ແດດອີ່ຫຼີພີ່ນ້ອງເອີຍ ຈົນຫາຍໃຈກະຜືດພີ່ນ້ອງເອີຍ. ໂອ້ ແດດ ອັນນີ້ແດດຂະໜາດເລີຍ. ໄປເລີຍ ຈະຖ່າຍເລີຍ 13 ອັນໂດເລີຍ ກະນຳ ອູ້ ໃຈ. ຕັດລອກເລີຍເດ້ ພວກເຄັກລະດື້ເດ້. ຕອນນີ້ກະມັນຊິຄ່ຳແລ້ວພີ່ນ້ອງເນາະ ລົດກະຊິຂຶ້ນຈອດຢູ່ເທິງພຸ້ນເນາະ ຈອດໄວ້ແລ້ວກະພາກັນເມືອເນາະ ແລ້ວກະມີເຈົ້າຂອງສວນມາເຝົ້າຢູ່ສວນເນາະ ວ່າມັນຄ່ຳແລ້ວພີ່ນ້ອງເອີຍ ມັນໝົດໂມງໝົດຍາມແລ້ວເນາະ. ນີ້ເບິ່ງ ລົດກະຈອດປະນີ້ເລີຍ ແລ້ວເຮົາກະຊິພາກັນກັບເນາະ ມື້ອື່ນກະຊິມາຕໍ່ມື້ອື່ນເນາະ. ເອົ້າ ມື້ອື່ນເຈີກັນໃໝ່ພີ່ນ້ອງເນາະ. ສຳລັບຄລິບນີ້ຂໍຈົບກ່ອນພີ່ນ້ອງເອີຍ.